ເພິ່ນມາສົມມາແມ່ເຖົ້າ. ເບິ່ງດູນີ້ ເອົາຫຍັງມາ? ປາດໂທ້ ເປັດສອງໂຕ. ເປັດເພິ່ນລ້ຽງເອງບໍ່ນີ້? ເອົານີ້ ອັນນີ້ໝົກປາ ໝົກປາ ໝົກໄຂ່ ສາລີ ແມ່ນຫຍັງ ບັກຂີ້ຫູດບ້ານເພິ່ນເດ້ນີ້ ແມ່ເຖົ້າ ທາງບ້ານໂພນໄຊນີ້ນະ. ໂອ້ຍ ມາສົມມາແມ່ເຖົ້ານີ້ນະ. ເຂົ້າກິນ ເດືອນຫ້າຟ້າໃໝ່ ລູກເຕົ້າກະໄດ້ມາສົມບັດສົມມາແມ່ເຖົ້າເໝິດເນາະ. ຜູ້ໃດບໍ່ໄດ້ມາກະຝາກເງິນຝາກຄຳມາໃຫ້ແມ່ເຖົ້າໄດ້ໃຊ້ໄດ້ຈ່າຍ ມາສົມບັດສົມມາເນາະ. ຝາກທາງສາຍໂອນມາໃຫ້. ຜູ້ໃດໄດ້ມາກະມາ. ພໍ່ແມ່ເຮົາເດຊັ້ນນະ ເຮັດແນວໃດ ບຸນຄຸນຂອງເພິ່ນທີ່ວ່າເພິ່ນລ້ຽງເຮົາມາເນາະ. ອັນນີ້ແມ່ນສະແດງເຖິງຄວາມກະຕັນຍູກະຕະເວທີຂອງພໍ່ແມ່ ຂອງຜູ້ມີພະຄຸນເນາະ ຜູ້ທີ່ເຮົາໄດ້ລ້ຽງດູມາ ບໍ່ວ່າແມ່ນພໍ່ແມ່ ຫຼື ລູກເຕົ້າລູກຫຼານເນາະ. ຮອດມື້ຮອດຍາມແລ້ວກະ ຜູ້ໃດຢາກມາກະມາ ຜູ້ໃດບໍ່ຢາກມາກະບໍ່ເປັນຫຍັງເນາະ. ເອົາແຕ່ເວລາຂອງໃຜສະດວກມາ ກະແບບນີ້ແຫຼະ ປະເພນີວັດທະນະທຳລາວ ໂດຍສະເພາະໄທຫຼວງພະບາງເຮົາ ຊິແມ່ນຮອດຍາມກະຊິສົມມາ ຈົນໝົດເດືອນພຸ້ນແຫຼະ ເລາະສົມມາແຕ່ໃຕ້ຮອດເໜືອ ພີ່ນ້ອງປ້ອງປາຍເນາະ. ແຕ່ວ່າດຽວນີ້ກະຄ່ອຍໆຊາລົງ ກະບໍ່ຄ່ອຍຈະຖືປານໃດແລ້ວ ກະມີສ່ວນໜຶ່ງເນາະທີ່ຖືນະ. ລູກຫຼານລູກເຕົ້າຜູ້ທີ່ເຮົາລ້ຽງດູມາ ເຂົາເຈົ້າກະມາສົມບັດສົມມາ, ຜູ້ທີ່ບໍ່ໄດ້ມາ ເຂົາເຈົ້າກະຝາກນັ້ນຝາກນີ້ມາໃຫ້. ລູກຫຼານເບິດສູ່ຄົນທີ່ເຮົາໄດ້ລ້ຽງດູເຂົາເຈົ້າມາ ກະຂອບມົກຂອບໃຈຫຼາຍໆເດີ ທີ່ວ່າບໍ່ໄດ້ປະຮີດໃຫ້ໝອງ ບໍ່ໄດ້ປະຄອງໃຫ້ເສົ້າ ໃຫ້ຄ້ຳຄູນມູນຂຶ້ນຮັ່ງມີເບິດສູ່ຜູ້ສູ່ຄົນ. ຫຼາຍຟ້າຫຼາຍປີກະເຕັມເຮືອນເນາະ. ອັນນີ້ກະທຸກຄົນກະມີວຽກມີກິດຈະການຂອງໃຜຂອງລາວ ກະເລີຍວ່າບໍ່ໄດ້ມາກະບໍ່ວ່າຫຍັງເນາະ. ໂດຍຂໍໃຫ້ໂຊກດີເບິດທຸກຜູ້ທຸກຄົນ. ແມ່ເຖົ້າເພິ່ນກະໄດ້ຂອງຫຼິ້ນໃໝ່ເນາະ. ເພາະວ່າອັນອ້າຍແສງເພິ່ນມາລະ ເຫັນແມ່ເຖົ້າລຸກຍາກ ຍ່າງຍາກ ກະເລີຍວ່າປະກອບເຄື່ອງອັນນ່າ ຍ່າງນີ້ໃຫ້ແມ່ເຖົ້າເນາະ. ເພາະວ່າອ້າຍຕີບີແຕ່ດົນລະ ຕອນພໍ່ເພິ່ນບໍ່ສຳບາຍ ຍັງມີຊີວິດຢູ່ ເພິ່ນກະຊື້ມາໃຫ້ພໍ່ເພິ່ນໃຊ້ ແຕ່ວ່າບໍ່ໄດ້ໃຊ້ເນາະ. ບັດນີ້ກະເລີຍວ່າເອົາມາແປງໃຫ້ແມ່ເຖົ້າໃຊ້ ແມ່ເຖົ້າກະດີໃຈ ເພິ່ນໄດ້ໃຊ້ ໄດ້ຍ່າງສຳບາຍ ບໍ່ຢ້ານລົ້ມແລ້ວບັດນີ້. ແຕ່ກີ້ເພິ່ນຍ່າງຕໍ່ຕີນຢູ່ເດ້ ເພິ່ນຢ້ານລົ້ມ ບັດນີ້ກະຍ່າງສຳບາຍລະ ມີຜູ້ມາປະກອບໃຫ້. ກະຍ່າງໄປຍ່າງມາຢູ່ເຮືອນ.